ບາຍດີເດີທຸກຄົນ, ມື້ນີ້ກໍຊິມາພົບກັບນ້ອງມິວອີກແລ້ວ ແລ້ວກໍແມ່ແກ່ນ ແລ້ວກໍນ້ອງເຊີສາຍຕູດ. ທາງໄປນາເພິ່ນກໍເປື້ອນ ເປື້ອນ ເປື້ອນແຮງເນາະທຸກຄົນ, ແທ້ກໍເປື້ອນ ແທ້ເປື້ອນວ່າ ເຂົາມາຕາມຫຼັງ. ອັນນີ້ກໍເປັນໝູຂອງປ້າແວ່ນຂອງແມ່ເພັນເດີ ທີ່ເຂົາເຈົ້າມານັດກິນແກງໜໍ່ໄມ້ຢູ່ນາ. ເອົ້າ ລົດຊິລົ້ມແລ້ວ ຍາກ ບາດນີ້ກະພາກັນໄປເນາະ ຜູ້ໃຫຍ່ອັນນີ້ກະໄດ້ ຄືບໍ່ກິນຢູ່ເຮືອນ ຢູ່ຊານຫັ້ນ ແນວມັນງ່າຍຫະ. ພວກເດັກນ້ອຍເດັກນີ້ກະຍ່າງມານຳແມ່ຂັນ ທາງເປື້ອນປານນີ້ກະຍັງຍ່າງມາເນາະ. ມາ ມາທຸກຄົນ ມາຈິ້ມໜໍ່ໄມ້ນຳກັນ. ພໍເຮົາກະເອົາກະໄຟມາຈູດອັນນີ້ແຫຼະ ມັນປົ່ງຂຶ້ນ ມັນປົ່ງຂຶ້ນມາງາມໆ ເປັນຕາກິນ ເປັນຕາແຊບເນາະທຸກຄົນ. ມີແຕ່ໜໍ່ອ່ອນໆ ອ່ອນໆ ເຮົາກໍມາຫານຳຜູ້ໃຫຍ່ເດີເຮົານີ້. ຄັນໃຜຢາກມາກິນແກງໜໍ່ໄມ້ນຳເຮົາ ທຸກຄົນກະມາ ມາເລີຍໄດ໋. ປ້າ ສອງສາວນີ້ຄືງາມແທ້ ບໍ່ແມ່ນມີແຟນລະບໍ? ດົນໆ ນ້ອງມິວກໍອອກມາຫຼິ້ນ ມາຫຼິ້ນທົ່ງນາ ມາຫຼິ້ນຖຽງນານີ້ແຫຼະ ເພາະວ່າອາກາດດີ ເຮົາກໍເລີຍມາຫຼິ້ນເດີທຸກຄົນ. ເບິ່ງຫຍັງນີ້ນະພີ່ນ້ອງ, ອັນນີ້ແມ່ນເບື້ອງຫຼັງແມ່ແກ່ນຖ່າຍຄລິບໄດ້ຄລິບໜຶ່ງລະເດີ. ນ້ອງມິວຫັ້ນນະ ໄດ້ເອົາເດັກນ້ອຍ ຢູ່ນານ້ອງມິວກໍໄດ້ເອົາເດັກນ້ອຍ ໄປໃສກໍໄດ້ເອົາເດັກນ້ອຍ. ນ້ອງມິວກໍເມື່ອຍແລ້ວບໍບາດນີ້ ໜີມານອນນາພີ້ແຫຼະ. ໜີມານອນນາກໍຍ່າງມານອນນຳພວກເດັກນ້ອຍເດັກນີ້ອັນນີ້. ແມ່ແກ່ນກໍບໍ່ເຮັດຫຍັງ ຖ່າຍແຕ່ຄລິບ ເພື່ອຊິໄດ້ຄລິບໜຶ່ງ. ບາດນີ້ຜູ້ໃຫຍ່ກໍຊິມາປູອັນນີ້ໃຫ້ເດັກນ້ອຍນັ່ງ ແຕ່ວ່າເດັກນ້ອຍບໍ່ນັ່ງ. ໃຜບໍ່ເຄີຍມານານ້ອງມິວບອກມາໄດ້ໄດ໋ທຸກຄົນ. ອາກາດໂຄດດີ ແຕ່ວ່າມີບົ້ງເດ້ທຸກຄົນ ຢູ່ແຖວນີ້ນະ. ຈັກຈັ່ນກະຮ້ອງໃສ່ຫູບໍ່ເຊົາເລີຍທຸກຄົນ ຫຼັ່ງໄຫຼ. ສອງແມ່ລູກນີ້ກະມາແລ້ວໄດ໋ບາດນີ້. ວ້າວ ເປັນຕາແຊບຂະໜາດເລີຍເດ້ພີ່ນ້ອງ. ລູກເຕົ້ານອນ ຜູ້ໃຫຍ່ກະຊິມາກິນເຂົ້າກິນນ້ຳໄດ໋ບາດນີ້. ມີແຕ່ວ່າໃຜຢາກມາທ່ຽວນານ້ອງມິວ ກະມາໄດ້ເລີຍເດີພີ່ນ້ອງ. ມີໂຕະມີຕັ່ງໃຫ້ນັ່ງສະບາຍສະບາຍ ອາກາດກະດີດີ ເຢັນສະບາຍ. ມື້ນີ້ພໍສ່ຳນີ້ກ່ອນເດີທຸກຄົນ. ມື້ໜ້າເຈີກັບນ້ອງມິວໃໝ່ເດີ. ຂອບໃຈທີ່ກົດໄລກົດແຊໃຫ້ນ້ອງມິວເດີ. ນ້ອງມິວຊິເຮັດຄລິບໃຫ້ທຸກຄົນເບິ່ງຕະຫຼອດ. ຂໍຂອບໃຈ.